ຈົ້າ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ຈະມາອັບເດດກ່ຽວກັບການປັບປຸງສະຖານທີ່ເນາະ. ເຮົາຈະມາປັບປຸງບ່ອນຈັດວາງໃນໂຮງເຮືອນເຫັດ. ອັນນີ້ຈະເປັນໂຮງເຮືອນເຫັດທີ່ເຮົາຕັ້ງມາໄດ້ເດືອນປາຍເນາະ, ແຕ່ວ່າເຮົາຍັງບໍ່ທັນໄດ້ປັບປຸງບ່ອນຈັດວາງ ບ່ອນຈັດລຽງ ບ່ອນຈະວາງ ປູກເຫັດໃໝ່ເນາະ. ອັນນີ້ຈະມີເນື້ອທີ່ຢູ່ລົງກວ້າງປະມານ 3 ແມັດເນາະ, ລົງກວ້າງນີ້ 3 ແມັດ. ລົງຍາວນີ້ມີຢູ່ 4 ແມັດ 4 ແມັດເຂົ້າ 5 ແມັດນີ້ແຫຼະ 4 ແມັດປາຍ ເກືອບເຂົ້າ 5 ແມັດ ໃນລົງຍາວ. ແລ້ວມື້ນີ້ຈະມາປັບປຸງ ເຮົາຈະມາປັບໜ້າດິນເນາະ, ໜ້າດິນມັນບໍ່ພຽງ ເພາະວ່າເຮົາຈະເຮັດເບື້ອງໜຶ່ງເນາະ ເຄິ່ງໜຶ່ງ ສາມາດຈະປັບປຸງເບື້ອງເຄິ່ງໜຶ່ງ. ເບື້ອງນີ້ຈະເປັນເຟືອງທີ່ເຮົາໄດ້ເກັບສະສົມໄວ້ ແຕ່ວ່າເຮົາຍັງບໍ່ທັນໄດ້ປູກເທື່ອເນາະ. ອັນນີ້ຈະແມ່ນຜ່ານມາເຮົາຈະເຄີຍປູກແລ້ວເນາະ, ປູກກ່ຽວກັບເຫັດ ປູກດ້ວຍເຟືອງເນາະ ໃສ່ຖົງຢາງ. ເອົາ ຂັ້ນຕອນຕໍ່ໄປນີ້ເຮົາຈະທຳການເອົາປູນຂາວເນາະ ຫວ່ານຂ້າເຊື້ອຮອງພື້ນສາກ່ອນ ແລ້ວຈຶ່ງຄ່ອຍເອົາດິນບລັອກມາວາງເນາະ. ເຮົາຈະເອົາດິນບລັອກວາງໄປເນາະ ວາງລຽນໄປ. ເຮົາຈະວາງຍາວໄປເລີຍ. ດຽວເຮົາຈະມາເອົາປູນຂາວຫວ່ານກ່ອນ ທຳການຂ້າເຊື້ອ. ວ່ານຫ້ອງນີ້ກ່ອນ ນ້ຳບໍ່ພໍ. ວ່ານຫ້ອງນີ້ກ່ອນ. ຖ້າເຮົາບໍ່ຫວ່ານຈະມີມົດມີຫອຍເນາະ ມັນຈະມາລີ້ຊ່ອນເວລາເຮົາເອົາດິນບລັອກວາງປະ ມັນຈະສວຍໂອກາດເຂົ້າໄປລີ້ຢູ່ໃນຫັ້ນ. ເວລາເຮົາປູກເຫັດ ຜົນຜະລິດມັນອອກມາ ມັນຈະສວຍໂອກາດອອກມາກິນ. ເຮົາຫວ່ານປູນຂາວປ້ອງກັນບໍ່ໃຫ້ມັນລີ້ຊ່ອນ. ຫວ່ານຫ້ອງກ່ອນເນາະ ຢ້ານບໍ່ພໍ. ມື້ໜ້າບໍ່ພໍຄ່ອຍມາໂຮຍໃຫ້ມັນພໍ. ລໍຕິດຕາມຮັບຊົມຕໍ່ໄປເນາະ ເຮົາຈະເອົາດິນບລັອກວາງ. ເອົາ ມາເບິ່ງນຳກັນເນາະ ໃນການຈັດລຽງດິນບລັອກເນາະ ຖືວ່າສຳເລັດໄປແລ້ວເນາະ. ນີ້ ອັນນີ້ຈະເປັນການຈັດລຽງດິນບລັອກ ເພື່ອເຮົາຈະເອົາກ້ອນຖົງເຊື້ອ ກ້ອນເຊື້ອເນາະ ຈະມາວາງ. ນີ້ ອັນຈະເປັນແຖວໜຶ່ງເລີຍເນາະ ແຖວໜຶ່ງ ເຮົາຈະເຮັດເປັນແຖວຕັ້ງ ຈະວາງເປັນແຖວຕັ້ງຂຶ້ນມາ ເຮົາຈະວາງເປັນແຖວຕັ້ງ ລຽນໆຂຶ້ນເລີຍ. ເປັນຈັ່ງໃດໃຫ້ຕິດຕາມຮັບຊົມຄລິບຕໍ່ໄປເນາະ. ອັນນີ້ເປັນການແນະນຳວິທີການທຳໂຮງເຮືອນ ແລ້ວກໍຈັດແປງບ່ອນວາງຖົງກ້ອນເຊື້ອແບບປະຢັດຕົ້ນທຶນເນາະ. ອັນນີ້ຈະເປັນດິນບລັອກທີ່ເຮົາໄດ້ຊື້ມາເນາະ ຊື້ມາກໍ່ກຳແພງ ຖືວ່າຍັງເຫຼືອຈຳນວນໜຶ່ງ ເຮົາລະມາໝູນໃຊ້ເປັນປະໂຫຍດເນາະ. ເຮົາຈະມາສືບຕໍ່ເຮັດຮົ້ວຕື່ມ ມັນກໍບໍ່ພຽງພໍໄດ້ກະເທີນ ກໍເລີຍມາໝູນໃຊ້ ໃສ່ໂຮງເຮືອນເຮັດ ເພື່ອເປັນປະໂຫຍດເພີ່ມເນາະ. ອັນນີ້ເຮົາຈະເອົາດິນບລັອກວາງເນາະ ລວງກວ້າງຫ້ອງນີ້ຈະແມ່ນ 2 ແມັດປາຍເນາະ ຫ້ອງນີ້ຈະແມ່ນ 2 ແມັດປາຍ. ອັນນີ້ຄືກັນເນາະ ຈັດວາງໄປເລີຍເນາະ. ແຖວຍາວນີ້ມັນຈະຢູ່ 4 ແມັດປາຍ ເຂົ້າ 5 ແມັດນີ້ແຫຼະ ແຖວຍາວນີ້. ອັນນີ້ເບື້ອງໜຶ່ງເຮົາຈະເຮັດເປັນແຖວຕັ້ງເນາະ ເຮົາຈະວາງເປັນແຖວຕັ້ງຂຶ້ນມາ. ແລະເບື້ອງນີ້ເຮົາຈະເຮັດເປັນແຖວຕັ້ງຄືກັນເນາະ ແຖວຕັ້ງ ແຕ່ວ່າເຮົາຈະເອົາກ້ອນເຊື້ອເຫັດປິ່ນຫຼັງໃສ່ກັນເລີຍເນາະ. ເຮົາຈະເຮັດເປັນສອງແຖວ ເບື້ອງໜ້າທາງພຸ້ນຈະປິ່ນໄປທາງພຸ້ນເນາະ ທາງນີ້ຈະປິ່ນມາທາງນີ້. ທົດລອງເບິ່ງວ່າມັນຈະໄດ້ຮັບຜົນບໍ່. ລາຍລະອຽດໃຫ້ຕິດຕາມຄລິບຕໍ່ໄປເນາະ. ເຮົາຈະເລີ່ມທຳການປະສົມຖົງກ້ອນເຊືອກແລ້ວ ເຮົາຈະມາຈັດວາງລຽງໄປເລີຍເນາະ. ຖືວ່າໃນການຈັດວາງນີ້ ເຮົາຈະຈັດວາງເປັນສອງໜ້າເນາະ. ທາງນີ້ຈະເປັນໜ້າໜຶ່ງເນາະ ແລະ ທາງພຸ້ນຈະເປັນໜ້າໜຶ່ງ. ຖືວ່າເບົາເຮັດ ກ່ອນເບົາເຮັດຈະປິ່ນຫຼັງໃສ່ກັນເນາະ. ເປັນຈັ່ງໃດໃຫ້ຕິດຕາມຮັບຊົມໄປພ້ອມກັນ ວ່າຈະເຮັດໄດ້ແທ້ຫຼືບໍ່. ອັນນີ້ກໍຍັງບໍ່ທັນເຄີຍເນາະ ບໍ່ທັນເຄີຍທົດລອງ. ຊຸດນີ້ຈະມາທົດລອງເບິ່ງວ່າມັນຈະໄດ້ຜົນບໍ່. ຖ້າວ່າມັນໄດ້ຮັບຜົນກໍເປັນການປະຢັດຕົ້ນທຶນເນາະ ເປັນຂໍ້ດີອັນໜຶ່ງເນາະ. ເຮົາບໍ່ມີໄມ້ ເຮົາພຽງແຕ່ເອົາເສົາມາເສີມເນາະ. ເສົາ ອັນນີ້ເປັນເສົາເສີມ ຕົວນີ້ ເຮົາຈະຝັງແລ້ວກໍຕອກຕິດໃສ່ໄມ້ຄືເນາະ. ນີ້ ອັນນີ້ຈະເປັນການຕອກຍຶດເນາະ ຍຶດໃສ່ໄມ້ຄືເບື້ອງນັ້ນ ເພື່ອບໍ່ໃຫ້ມັນໂອນເອນເນາະ ເວລາມັນຮັບນ້ຳໜັກເນາະ. ແມ່ນຈິງຢູ່ທີ່ຖືວ່າເຮົາກໍຂຸດເລິກຢູ່ ແຕ່ກໍບໍ່ໝັ້ນໃຈ ເຮົາກໍຕ້ອງໄດ້ຕອກຈັບຍຶດໃສ່ໄມ້ຄືຫັ້ນ ເພື່ອຄວາມແນ່ນອນ. ເບື້ອງນີ້ຖືວ່າໄດ້ໂອເຄແລ້ວ. ເບື້ອງນີ້ນີ້ ເບື້ອງນີ້ຈະຫ້ອງເອົາກວ້າງໜ້ອຍໜຶ່ງເນາະ ທາງນັ້ນຈະມໍປະຕູແດ່ ແລ້ວກໍໄດ້ເຮັດແຄບ ທາງນີ້ຈະກວ້າງຂວາງ. ເບື້ອງນີ້ເຮົາຈະບໍ່ທັນເຮັດໄດ້ເທື່ອ ເພາະວ່າເຮົາບໍ່ທັນມີບ່ອນມ້ຽນເນາະ. ອັນນີ້ເຟືອງເຂົ້າ ເຮົາບໍ່ທັນມີບ່ອນມ້ຽນ ເພາະວ່າເຮົາເກັບສະກົວໄວ້. ກໍລະນີວ່າບໍ່ມີຂີ້ເລື່ອຍ ເຮົາສາມາດເອົາເຟືອງນີ້ທົດແທນໄດ້ເນາະ. ນີ້ເຮົາຈະປູກແບບນີ້ເລີຍ. ອັນນີ້ກໍສະດວກສະບາຍ ປະຢັດຕົ້ນທຶນ ແຕ່ກໍເປືອງຫົວເຊື້ອເນາະ. ເວລາເຮົາໃສ່ ໃຫ້ໃສ່ຫົວເຊື້ອຫຼາຍໜ້ອຍໜຶ່ງ ຈຶ່ງໄດ້ຮັບຜົນດີ. ເອົາ ຈະມີສ່ຳນີ້ລະເດ້. ເອົາ ຂໍຂອບໃຈເດີ ຕິດຕາມຮັບຊົມ. ຢ່າລືມກົດໄລ ກົດຕິດຕາມ ກົດແຊ ຄອມເມັນ ເພື່ອເປັນກຳລັງໃຈໃນການສ້າງຄລິບຄັ້ງຕໍ່ໄປເນາະ. ຂໍຂອບໃຈ.